ເນາະ ທະຫານ. ນີ້ ແລ້ວກະຕັດມາອີກຕື່ມພາບໜຶ່ງ ນີ້ກະເປັນບັນຍາກາດ ຄືເຮົາຈະໄດ້ເຫັນເລີຍວ່າລົດແຕ່ລະຄັນເນີ້ຍ ບໍ່ແມ່ນບັນທຸກຢາງໄປຂາຍໄດ໋ທຸກຄົນ. ອັນນີ້ເປັນການບັນທຸກຢາງລົດເນາະ ຫຼືວ່າເປັນລໍ້ລົດເກົ່າເນາະ ທີ່ບໍ່ໄດ້ໃຊ້ແລ້ວເນາະ ເພື່ອຈະເອົາໄປໃຫ້ກັບອ້າຍນ້ອງທະຫານຢູ່ທີ່ດ່ານຊາຍແດນ ເຊິ່ງວ່າເປັນເອົາໄວ້ເພື່ອໃຊ້ໃນການ ສະບາຍດີ ສະຫວັດດີຄັບ ຂໍຕ້ອນຮັບທຸກທ່ານນະ ເຂົ້າສູ່ຊ່ອງບ່າວເມືອງຫຼວງ ກໍກັບມາພົບພໍ້ກັນອີກເຊັ່ນເຄີຍເນາະ ທີ່ຊ່ອງກູນັ້ນເອງ. ສຳລັບໃນຄລິບຕໍ່ຈາກນີ້ໄປທີ່ກູຈະນຳມາທຸກຄົນໄດ້ເຫັນກັນ ກໍຄືເປັນອີກໜຶ່ງພາບຄວາມປະທັບໃຈທີ່ພີ່ນ້ອງຊາວໄທເນາະ ເຖິງແມ່ນວ່າຍາມທຸກຍາມສຸກກໍບໍ່ເຄີຍຖິ້ມກັນຢູ່ແລ້ວເນາະ ໂດຍສະເພາະກໍແມ່ນສະຖານະການ ນະ ປັດຈຸບັນນີ້ຄືເຮົາຮູ້ກັນດີ ເປັນໜຶ່ງໃນສະຖານະການທີ່ຢູ່ໃນຊາຍແດນລະຫວ່າງປະເທດໄທ ແລ້ວກໍປະເທດກຳປູຊາ ເຊິ່ງວ່າເປັນໜຶ່ງໃນສະຖານະການທີ່ເຄັ່ງຮ້ອນຢູ່ພໍສົມຄວນເນາະ ຫຼືວ່າເປັນໜຶ່ງສະຖານະການທີ່ຕຶງຄຽດ. ແຕ່ວ່າຢູ່ໃນສະຖານະການທີ່ມີຄວາມຕຶງຄຽດນັ້ນເນາະ ກະຍັງຄົງມີນ້ຳຈິດນ້ຳໃຈ ຫຼືວ່າແຮງໃຈຈາກພີ່ນ້ອງຊາວໄທທີ່ບໍ່ເຄີຍຖິ້ມກັນ ໂດຍສະເພາະກໍແມ່ນບໍ່ເຄີຍຖິ້ມເນາະ ທາງອ້າຍນ້ອງທະຫານຜູ້ຢູ່ແນວໜ້າ ຜູ້ຢູ່ແນວຫຼັງນີ້ກໍຖືວ່າຊັບພອດເຕັມທີ່ກັນເລີຍເນາະ. ມື້ນີ້ກູດກໍມີອີກຕື່ມໜຶ່ງຄລິບທີ່ບອກເລີຍວ່າ ຂະໜາດຊິເວົ້າແລ້ວກໍຄືການຕໍ່ສູ້ກັບປະເທດໄທນະ ມັນບໍ່ໄດ້ເປັນພຽງແຕ່ຕໍ່ສູ້ສະເພາະຜູ້ໃດຜູ້ໜຶ່ງເທົ່ານັ້ນເນາະ. ເມື່ອເວລາມີສະຖານະການ ຫຼືວ່າເຫດການທີ່ເກີດຂຶ້ນເນີ້ຍ ສ່ຳກັບວ່າເຈົ້າໄປຕໍ່ສູ້ກັບຄົນໄທທັງປະເທດເດີທຸກຄົນເນາະ. ເວລາມີຫຍັງຂຶ້ນມານີ້ ຄົນໄທພ້ອມທີ່ຈະລຸກຂຶ້ນມາສາມັກຄີ ຊ່ວຍເຫຼືອເຊິ່ງກັນແລະກັນ ຊັບພອດກັນໄດ້ທຸກໆຢ່າງເທົ່າທີ່ຈະຊັບພອດໄດ້ເນາະ. ກັບຄລິບຕໍ່ຈາກນີ້ໄປທີ່ວ່າກູດຈະມາໃຫ້ທຸກຄົນໄດ້ເຫັນກັນນີ້ ກໍຄືຈະເປັນບາງຄລິບທີ່ວ່າກູດໄດ້ມານຳສະເໜີໃຫ້ເຫັນ ກໍຄືການຊັບພອດອັນລະເລັກລະນ້ອຍເນາະ. ມາເບິ່ງກັນວ່າຈະມີຫຍັງແດ່ທີ່ວ່າພີ່ນ້ອງຄົນໄທນັ້ນໄດ້ມີການຊັບພອດກັນເນາະ. ດຽວຄລິບນີ້ເຮົາມາເບິ່ງພ້ອມໆກັນທຸກຄົນ ມາຣີແອັກຊັນເນາະ. ສຳລັບທ່ານໃດທີ່ວ່າໄດ້ມີຄວາມຄິດເຫັນກັນແບບໃດ ກໍຝາກຄອມເມັນກັນເຂົ້າມາໄດ້ເດີເນາະ. ໂອເຄ ເຮົາໄປເບິ່ງພ້ອມກັນເລີຍທຸກຄົນເນາະ. ນີ້ນະ ສຳລັບໃນຄລິບນີ້ຖືວ່າເປັນອີກຕື່ມໜຶ່ງຄລິບເນາະ ທີ່ເຮົາຈະສະແດງໃຫ້ເຫັນເຖິງວ່າບັນດາມີພີ່ນ້ອງປະຊາຊົນຊາວໄທເນາະ ທີ່ໄດ້ໄປສະຖານທີ່ ໂດຍສະເພາະແມ່ນປາສາດຈາມື່ນຖົມເນາະ ຢູ່ທາງດ້ານໜ້າເນີ້ຍ. ເຖິງແມ່ນວ່າຝົນຕົກຈັ່ງໃດກໍແລ້ວແຕ່ ແຕ່ທຸກໆຄົນກໍລ້ວນແຕ່ພາກັນຫຼັ່ງໄຫຼມາເພື່ອມາໃຫ້ຂວັນ ແລະ ກຳລັງໃຈເນາະ. ໂດຍສະເພາະຄືເຮົາຈະເຫັນກັນ ບໍ່ວ່າຈະເປັນເລື່ອງອາຫານການກິນ ທີ່ໄດ້ມາໃຫ້ກັບທາງອ້າຍນ້ອງທະຫານຜູ້ຢູ່ແນວໜ້າເນາະ ເນີ້ຍທຸກຄົນ. ຄືບາງຄົນກໍອາດຈະມີເປັນແບບວ່າຈະເປັນກະແລັມບໍ ໄອສະຄຣີມ ເມື່ອກີ້ທີ່ເຮົາຈະເຫັນເນາະ ລວມທັງອາຫານຕ່າງໆ ແລ້ວກໍມີລົດພະຍາບານທີ່ວ່າພ້ອມທີ່ຈະກຽມຮັບມື ຫາກວ່າເກີດສະຖານະການເນີ້ຍ. ຄືເຮົາຈະເຫັນທາງດ້ານໜ້າກໍຈະເປັນກ່ຽວກັບອາຫານການກິນເນາະ ເປັນຫຼາຍຢ່າງເລີຍເນາະ ທີ່ໄດ້ມາວາງໄວ້ຢູ່ບ່ອນຈຸດທີ່ທາງດ້ານໜ້າຂອງປາສາດຕາມື່ນຖົມເນີ້ຍທຸກຄົນ. ນະ ກໍເປັນ ໜ້າຈະເປັນກ໋ວຍຕຽວນະ ກູດຄິດວ່າເນາະ ໜ້າຈະເປັນກ໋ວຍຕຽວນະຄັບຜົມ ທີ່ມີຫຼາຍໆຊາມເລີຍເນາະ ໄວ້ຄອຍບໍລິການໃຫ້ກັບທາງອ້າຍນ້ອງທະຫານເນີ້ຍ. ແນ່ນອນເນາະ ການສູ້ຮົບເນີ້ຍກໍຄືສິ່ງສຳຄັນເນາະ ກໍຕ້ອງເວົ້າເລື່ອງກຳລັງໃຈ. ກຳລັງໃຈນີ້ເປັນສິ່ງສຳຄັນເດ້ນະທຸກຄົນ ເວລາຢູ່ໃນສະຖານະການທີ່ມັນແບບເຮັດສຸດວິໄສແທ້ໆເນາະ ຫຼືວ່າແນວໃດກໍແລ້ວແຕ່ນີ້ ຢ່າງໜ້ອຍມີກຳລັງໃຈ ຄອຍຊັບພອດເຕັມທີ່ແບບນີ້ ທຸກຄົນກໍມີເຫື່ອມີແຮງ ມີກຳລັງໃຈໃນການເຮັດວຽກເນາະ ຕໍ່ສູ້ເພື່ອປົກປ້ອງອະທິປະໄຕໃຫ້ກັບປະເທດຊາດນັ້ນເອງເນາະ. ນີ້ນະ ກໍຄືເຮົາຈະເຫັນເນີ້ຍ ກິນກ໋ວຍຕຽວອີ່ຫຍັງຕ່າງໆເນາະ. ອັນນີ້ກໍທາງດ້ານອາຫານນະທຸກຄົນເນີ້ຍ. ນະ ດີໃຈແທນພີ່ນ້ອງທະຫານ. ນີ້ ແລ້ວກໍຕັດມາອີກຕື່ມພາບໜຶ່ງ ນີ້ກໍເປັນບັນຍາກາດ ຄືເຮົາຈະໄດ້ເຫັນເລີຍວ່າລົດແຕ່ລະຄັນເນີ້ຍ ບໍ່ແມ່ນບັນທຸກຢາງໄປຂາຍໄດ໋ທຸກຄົນ. ອັນນີ້ເປັນການບັນທຸກຢາງລົດເນາະ ຫຼືວ່າເປັນລໍ້ລົດເກົ່າເນາະ ທີ່ບໍ່ໄດ້ໃຊ້ແລ້ວເນາະ ເພື່ອຈະເອົາໄປໃຫ້ກັບອ້າຍນ້ອງທະຫານຢູ່ທີ່ດ່ານຊາຍແດນ ເຊິ່ງວ່າເປັນເອົາໄວ້ເພື່ອໃຊ້ໃນການບັງກະສຸນເນາະ ຫຼືເປັນເກາະບັງກະສຸນເນີ້ຍ ຄືຕ່າງມາເປັນຄັນລົດແບບນີ້ເລີຍໄດ໋ເນາະ. ນີ້ນະ ໂອ້ຍ ບອກເລີຍວ່ານີ້ແຫຼະ ອ້າຍນ້ອງພີ່ນ້ອງຊາວໄທເນາະ ມີຫຍັງທີ່ວ່າຊັບພອດກັນໄດ້ ທີ່ຊ່ວຍເຫຼືອກັນໄດ້ນີ້ ຊ່ວຍເຫຼືອກັນເຕັມທີ່ເລີຍນະທຸກຄົນເນາະ ຊ່ວຍເຫຼືອກັນທຸກກຳລັງເນາະ. ໃຜທີ່ມີຢາງລົດ ໃຜທີ່ມີອາຫານ ໃຜທີ່ມີຫຍັງທີ່ສາມາດທີ່ຈະຊ່ວຍໄດ້ໃຫ້ກັບທາງອ້າຍນ້ອງທະຫານຢູ່ແນວໜ້ານີ້ກໍເຕັມທີ່ເລີຍ. ເນີ້ຍ ຢາງລົດກໍມີສ່ວນສຳຄັນເດ້ ເພາະວ່າກໍເປັນການທີ່ວ່າເຮັດໃຫ້ມີເກາະກຳບັງເນາະ ລູກກະສຸນ ຫຼືວ່າກຳບັງສິ່ງທີ່ມັນອັນຕະລາຍເກີດຂຶ້ນໃນຊ່ວງຫາກວ່າມີການປະທະກັນຈັ່ງຊີ້ນະ. ນີ້ນະທຸກຄົນ ມາຫຼາຍລົດເລີຍ ເປັນຂະບວນເລີຍເນາະນີ້ ເປັນຂະບວນເລີຍ. ໂອ້ຍ ເຮົາເຫັນຊີ້ກໍຮູ້ສຶກພາກພູມໃຈແທນເນາະ ທາງທະຫານພີ່ນ້ອງຊາວໄທ ແລ້ວກໍອີກຢ່າງ ມັນກໍເປັນອີ່ຫຍັງທີ່ແບບວ່າເນາະ ນ້ຳໃຈຂອງຄົນໄທເຮົາ ຄົນໄທທີ່ວ່າບໍ່ເຄີຍຖິ້ມກັນເນີ້ຍ. ໂອ້ຍນະ ເບິ່ງແລ້ວກູດເອງກໍຂົນໜາວລຸກໄປພ້ອມເນາະ ໃນທີ່ນີ້ນະທຸກຄົນ. ຄືຈະໄດ້ເຫັນຢູ່ໃນໂລກອອນລາຍເນາະ ທີ່ວ່າຫຼາຍໆ ຄົນກໍໃຫ້ກັນຄອມເມັນ ໂດຍສະເພາະກໍແມ່ນພີ່ນ້ອງຝັ່ງລາວເຮົາກໍໃຫ້ກຳລັງໃຈເຕັມທີ່ເນາະ. ຄືກູດເອງກໍເປັນກຳລັງໃຈເນາະ ໃຫ້ກັບພີ່ນ້ອງຊາວໄທເຊັ່ນດຽວກັນນະ. ໃນສະຖານະການແບບນີ້ກໍເອົາອົກເອົາໃຈຊ່ວຍໆກັນຫັ້ນແຫຼະເນາະທຸກໆຄົນເນາະ. ຈັ່ງໃດພີ່ນ້ອງໄທລາວເຮົາກໍບໍ່ເຄີຍຖິ້ມກັນຢູ່ແລ້ວເນາະ, ມີຫຍັງກໍຊ່ວຍເຫຼືອກັນໄດ້ກໍຊ່ວຍເຫຼືອກັນ ເພາະວ່າໂດຍສະເພາະແມ່ນພີ່ນ້ອງຊາວໄທນີ້ ມີຫຍັງນີ້ ເວລາທີ່ມາຊ່ວຍປະເທດລາວກໍຕະຫຼອດເນາະ, ມາຫຍິບຍື່ນຊ່ວຍກັນຕະຫຼອດ. ນີ້ທຸກຄົນ ພາບບັນຍາກາດທີ່ວ່າເຮົາຈະເຫັນເລີຍ ໂອ້ຍ ຕ່າງລົດແຕ່ລະຄັນນີ້ກໍຕ່າງມາເປັນຄັນເປັນຄັນນີ້ກັນເລີຍເນາະ. ມາທີ່ ຄິດວ່າໜ້າຈະຕ່າງມາບ່ອນດ່ານຫັ້ນແຫຼະເນາະ, ນະ ຕ່າງມາບ່ອນດ່ານນະ ໃຫ້ກັບທາງອ້າຍນ້ອງທະຫານນີ້ນະທຸກຄົນ. ເປັນພາບທີ່ປະທັບໃຈຫຼາຍເນຍ ພ້ອມດ້ວຍທຸງໄທທີ່ປັກອັນນີ້ນະທຸກໆຄົນ. ເນຍ ກໍຈະເຫັນມີອ້າຍນ້ອງທະຫານເພິ່ນເຝົ້າຍາມຢູ່ຫັ້ນນີ້ນະ. ໂອ້ຍ ຄົນມາເປັນຄັນລົດເລີຍ, ຈັກກິໂລ ຈັກກິອັນນີ້ມາເຕັມເລີຍນະທຸກຄົນ. ເນຍ ທັງຕ່າງມາທາງຫຼັງເລີຍເນາະ, ເນຍ ລົ້ນມາເລີຍ. ນີ້ຍົກໂປ້ນີ້ນະ ໂອ້ຍ ເປັນພາບທີ່ປະທັບໃຈຫຼາຍເດ້ທຸກຄົນ. ເປັນພາບທີ່ແບບເນາະ ກັບພີ່ນ້ອງຄົນໄທເນາະ ກໍມີຫຍັງກໍຊ່ວຍໆກັນນີ້ນະ. ເຮົາຈະເຫັນກໍຈະມີ ໜ້າຈະເປັນລົດເນຍ ຕາມມາອີກນະ ທາງດ້ານຫຼັງນີ້ເນາະ. ສ່ວນໃຫຍ່ຄິດວ່າໜ້າຈະເປັນການລວບລວມມາຈາກອັນແບບຮ້ານສ້ອມແປງລົດເນາະ ອູ່ລົດຊີ້ນະເນາະ ທີ່ວ່າເປັນຢາງເກົ່າ ຫຼືເປັນລໍ້ເກົ່າທີ່ບໍ່ໄດ້ໃຊ້ແລ້ວ ກະຍັງສາມາດເອົາມາຊ່ວຍໃນການປ້ອງກັນປະເທດຊາດໄດ້ອີກຕື່ມໄດ້ນະທຸກຄົນເນາະ. ເອີນະ ເປັນອີ່ຫຍັງທີ່ເຮົາເບິ່ງແລ້ວກໍຮູ້ສຶກປະທັບໃຈເນາະ. ນີ້ນະທຸກຄົນ ໃຜທີ່ວ່າໄດ້ຕິດຕາມຮັບຊົມຄລິບແລ້ວຮູ້ສຶກແບບໃດກັນແດ່ ກໍຢ່າລືມທີ່ຈະຄອມເມັນມາບອກກັນໄດ້ເດີນະທຸກຄົນເນາະ. ຢ່າລືມທີ່ຈະຄອມເມັນບອກກັນໄດ້ວ່າເປັນຈັ່ງໃດ ຫຼືວ່າໃຜທີ່ວ່າອາດຈະມີບ້ານທີ່ຢູ່ໃກ້ໆກັບຊາຍແດນເນາະ ກໍອັບເດດເມັນກັນເຂົ້າມາໄດ້ເນາະ ວ່າສະຖານະການນະປັດຈຸບັນເປັນຈັ່ງໃດກັນແດ່. ເອີເນາະ ກະສະແດງຄວາມເປັນຫ່ວງເປັນໃຍເດີເນາະ ກັບພີ່ນ້ອງຊາວໄທເນາະ ທີ່ຢູ່ທາງຊາຍແດນນະ ຢູ່ໃກ້ໆບໍລິເວນນັ້ນເນາະ. ນີ້ນະທຸກໆຄົນ ຢາງລົດເຕັມເລີຍທາງດ້ານຫຼັງເນາະ. ເນຍ ມາບັກຫຼາຍຄັນເນາະທຸກຄົນເນາະ ມາຫຼາຍຄັນ. ນີ້ຍ່າງມາ ອ້າຍນ້ອງທະຫານເພິ່ນກໍຢືນຍາມເນາະ ຢືນຍາມຢູ່ທາງດ້ານໜ້າບໍລິເວນທາງເຂົ້າເນາະ. ນີ້ນະ ຍາວຢຽດກັນໄປເລີຍ. ດີໃຈເນາະ ແທນທາງທະຫານໄທ ທີ່ວ່າຢ່າງໜ້ອຍກັບປະຊາຊົນກໍຍັງຮັກ ແລ້ວກໍບໍ່ເຄີຍຖິ້ມທະຫານຜູ້ຢູ່ແນວໜ້າເນາະ. ເອົາລະທຸກໆຄົນ ນີ້ກໍຖືວ່າເປັນອີກຕື່ມໜຶ່ງຄລິບທີ່ວ່າກູດໄດ້ໃຫ້ທຸກຄົນມາເຫັນກັນ, ເຊິ່ງໃນຄວາມໝາຍທີ່ກູດຢາກໃຫ້ທຸກຄົນໄດ້ຕິດຕາມຮັບຊົມນີ້ກໍຄືວ່າ ເວລາເກີດເຫດສະຖານະການສຸກເສີນແບບນີ້ ເລື່ອງຕ່າງໆເນຍ ສິ່ງທີ່ກູດໄດ້ເຫັນມາໂດຍຕະຫຼອດ ໂດຍສະເພາະກໍແມ່ນ ພີ່ນ້ອງຄົນໄທເນຍ ເວລາມີເຫດການຫຍັງທີ່ເພິ່ນຈະລະດົມກັນຊ່ວຍເຫຼືອກັນຕະຫຼອດເວລາເລີຍເດ້, ບໍ່ວ່າຈະເປັນສະຖານະການໄພພິບັດທາງທຳມະຊາດບໍ ຫຼືວ່າແມ້ກະທັ່ງເນຍ ກ່ຽວກັບຄວາມໝັ້ນຄົງຈັ່ງຊີ້ເນາະ. ໝາຍຄວາມວ່າຕໍ່ສູ້ຫາກັບປະເທດໄທນີ້ ບອກເລີຍວ່າບໍ່ໄດ້ຕໍ່ສູ້ພຽງແຕ່ຄົນດຽວເນາະ, ຕໍ່ສູ້ເທົ່າກັບຕໍ່ສູ້ກັບທຸກຄົນພາຍໃນປະເທດໄທເລີຍແຫຼະນະທຸກຄົນ. ກໍເປັນພາບທີ່ປະທັບໃຈຫຼາຍ. ແລະນີ້ກໍຖືວ່າເປັນອີກຕື່ມໜຶ່ງຄລິບທີ່ກູດນຳມາຝາກກັນເນາະ. ສຳລັບທ່ານໃດທີ່ວ່າມີຄວາມຄິດເຫັນກັນແບບໃດ ກໍຝາກຄອມເມັນກັນເຂົ້າມາໄດ້ເດີເນາະ. ແຕ່ສຳລັບໃນສ່ວນຕົວຂອງກູດແລ້ວເນາະ ກະສະຖານະການບ້ານເມືອງທີ່ເປັນແບບນີ້ນີ້ ຄືເຮົາຈະໄດ້ເຫັນກັນເນາະວ່າ ກະທາງພີ່ນ້ອງຊາວໄທກະພະຍາຍາມຊ່ວຍກັນທຸກໆກຳລັງ ທຸກໆແຮງທີ່ຈະຊ່ວຍເຫຼືອກັນໄດ້. ແລ້ວກໍທາງໂດຍສະເພາະແມ່ນອ້າຍນ້ອງທະຫານຂອງປະເທດໄທນີ້ກະຖືວ່າຊ່ວງນີ້ກະອາດຈະເຮັດວຽກໜັກເນາະ, ຕ້ອງພະຍາຍາມແບບເວນຍາມຕະຫຼອດເນາະ 24 ຊົ່ວໂມງ ເພື່ອເປັນການປ້ອງກັນເນາະ ຄວາມໝັ້ນຄົງ ແລ້ວກໍປ້ອງກັນອະທິປະໄຕ. ແລ້ວກໍເຮົາຈະເຫັນ ກໍບໍ່ວ່າຈະເປັນທາງໜ່ວຍງານກອງທັບບົກ ກອງທັບເຮືອຕ່າງໆ ຫຼືວ່າກອງທັບອາກາດຈັ່ງຊີ້ນະເນາະ, ຫຼາຍໆກອງທັບກໍເລີ່ມລະດົມ ຫຼືວ່າເປັນການມາຮ່ວມກັນນະທຸກຄົນເນາະ, ຮ່ວມກັນເພື່ອເປັນການປົກປ້ອງເຂດນ້ຳດິນແດນຂອງປະເທດໄທ. ສະນັ້ນສະຖານະການແບບນີ້ເນາະ ກະກູດເອງໃນຖານະທີ່ວ່າເປັນຄົນລາວ ກະຂໍສົ່ງກຳລັງໃຈເນາະ ໃຫ້ກັບທາງປະເທດໄທທຸກໆຄົນເນາະ ທີ່ວ່າໄດ້ເສຍສະຫຼະ ຫຼືວ່າເປັນການທີ່ວ່າອອກມາປົກປ້ອງຂະນະນີ້. ກໍຂໍໃຫ້ສະຖານະການຕ່າງໆທີ່ມັນອາດຈະ ຕອນນີ້ນະ ອາດຈະບໍ່ທັນຮຸນແຮງຫຼາຍເທື່ອແຫຼະ ແຕ່ກໍຂໍໃຫ້ມັນຜ່ານໄປດ້ວຍດີນັ້ນເອງເນາະ. ໂອເຄ ຂໍຂອບໃຈ ຂໍຂອບຄຸນທຸກທ່ານນະຄັບ ທີ່ໄດ້ແວະເຂົ້າມາຕິດຕາມຮັບຊົມຊ່ອງຂອງຜົມນະຄັບ. ສຳລັບວັນນີ້ຜົມເອງກໍຕ້ອງຂໍລາໄປກ່ອນ. ສະບາຍດີ ສະຫວັດດີຄັບ.